ມຸ້ຍຈະພາທຸກຄົນເນາະ ນັ່ງລົດເມຂ້າມຂອງເນາະ ໄປທີ່ຈັງຫວັດໜອງຄາຍເນາະທຸກຄົນ. ແຕ່ວ່າອັນນີ້ກໍຄືດ່ານລາວເນາະ ເປັນຂົວມິດຕະພາບເນາະ ຢູ່ໃກ້ກັບບ້ານແມ່ມຸ້ຍເລີຍທຸກຄົນ. Let's go ທຸກຄົນ. ມື້ນີ້ແມ່ມຸ້ຍກະຈະປ່ຽນບັນຍາກາດໜ້ອຍໜຶ່ງເນາະທຸກຄົນເນາະ. ແຕ່ກ່ອນແມ່ມຸ້ຍກະເຮັດວຽກຢູ່ຂົວມິດຕະພາບນີ້ລະ ໄດ້ຜົວ ຫຼືວ່າໄດ້ພໍ່ຂອງລູກກະຢູ່ຂົວມິດຕະພາບເນາະ ແລ້ວກະຈະມີຄາຊິໂນພ້ອມເດີ້ ຂົວມິດຕະພາບນະທຸກຄົນ. ຍິນດີຕ້ອນຮັບ ອ້າວ ໄມ່ໃຊ່ຂອງເຮົາເນາະທຸກຄົນ ໄປຜ່ານກ່ອນເນາະທຸກຄົນ. ແຕ່ກ່ອນແມ່ມຸ້ຍເນາະ ມາເຮັດວຽກຢູ່ຂົວກະຍ່າງມາເນາະ ຜ່ານປ່າໂຕນີ້ເນາະທຸກຄົນເນາະ. ດີແຕ່ວ່າບໍ່ມີຜູ້ບ່າວຕຳຫຼວດດຶງເຂົ້າປ່າ ໂອ້ຍ ໄຄແນ່ທຸກຄົນ ບໍ່ເປັນຫຍັງ ຕຳຫຼວດເພິ່ນໃຈດີທຸກຄົນ. ຕອນນີ້ເຮົາກະຈະຂ້າມນ້ຳຂອງແລ້ວເນາະ ແລ້ວກະຢູ່ລະຫວ່າງນ້ຳ ແບບກາງນ້ຳຂອງຫັ້ນນະທຸກຄົນ ລະຫວ່າງໜອງຄາຍກັບລາວເນາະ. ອັນນີ້ກະຄືລາວເນາະທຸກຄົນ ອີກຝັ່ງໜຶ່ງນັ້ນກະຄືປະເທດໄທ ເພື່ອນບ້ານຂອງເຮົາເອງເນາະທຸກຄົນ. ຂັບລົດມາໜ້ອຍດຽວກະຈະຮອດດ່ານໄທຈັງຫວັດໜອງຄາຍແລ້ວເນາະທຸກຄົນເນາະ. ໂອ້ຍ ມື້ນີ້ແມ່ມຸ້ຍມາຫຍັງເນາະທຸກຄົນເນາະ ແມ່ມຸ້ຍຈະມາສົ່ງເຄື່ອງໃຫ້ລູກຄ້າ ກະເລີຍນັ່ງລົດເມມາເນາະ ປະຢັດເງິນແດ່ໜ້ອຍໜຶ່ງເນາະທຸກຄົນ. ເຮົາເປັນແມ່ຄ້າ ອັນໃດທີ່ແບບຫຼຸດຜ່ອນຄ່າໃຊ້ຈ່າຍກະເຮັດໄປຊັ້ນລະທຸກຄົນເນາະ. ຫຼັງຈາກແຕ້ມປຶ້ມແຕ້ມຫຍັງແລ້ວເນາະ ແມ່ມຸ້ຍກໍຈະຍ່າງອອກມາເນາະທຸກຄົນ ຈະມາສົ່ງເຄື່ອງໃຫ້ລູກຄ້າຜູ້ທີ່ເພິ່ນອຸດໜູນແມ່ມຸ້ຍເນາະ. ລູກຄ້າກໍໃຈດີ ແລ້ວກະແມ່ມຸ້ຍກໍໃຈດີເນາະ ຫຼັງແບບນັ່ງລົດເມຂ້າມມາເນາະທຸກຄົນ. ອັນນີ້ເຮົາຈະຍ່າງອອກໄປນອກດ່ານແລ້ວເນາະທຸກຄົນ. ເພິ່ນກະຈະມີພີ່ນ້ອງທາງຄົນລາວແດ່ ຄົນໄທແດ່ເນາະ ໄປຫາລົດຫາຫຍັງເພື່ອຈະໄປຕໍ່ທາງໜ້າເນາະ. ພໍຍ່າງອອກມາກະຈະມາເຈີອາຫານລາວ ຫຼືວ່າອາຫານອີສານທີ່ວ່າແມ່ມຸ້ຍມັກແຮງທຸກຄົນ ຢາກແຮງ ແຕ່ວ່າຕອນນີ້ຂໍໄປສົ່ງເຄື່ອງກ່ອນເດີ້. ແລ້ວແມ່ມຸ້ຍກະຈະຍ່າງອອກມາສົ່ງເຄື່ອງໃຫ້ລູກຄ້າເນາະ. ຂົນສົ່ງຫັ້ນກະຕິດກັບດ່ານ ໜ້າດ່ານເນາະທຸກຄົນເນາະ. ຂົນສົ່ງທີ່ມຸ້ຍເລືອກເນາະທຸກຄົນ ນັ້ນກະຄືແບບ Flash Express ເນາະທຸກຄົນ ເປັນຂາປະຈຳ ແລ້ວກະເຮົາກະຄຸຍກັນທາງລາຍເນາະທຸກຄົນ. ເປັນ Flash ເນາະ ທີ່ວ່າມຸ້ຍໃຊ້ບໍລິການໃຫ້ສົ່ງເຄື່ອງໃຫ້ລູກຄ້າກະຄື Flash ນີ້ເລີຍ ແຕ່ວ່າເພິ່ນປິດທ່ຽງທຸກຄົນ. ໂອ້ຍ my god ລືມໄປວ່າເຮົາມາຕອນທ່ຽງທຸກຄົນ. ນ້ອງໆເພິ່ນກະໄປກິນເຂົ້າກິນຫຍັງເນາະ. ຄລິບນີ້ກະອາດຈະຍາວແດ່. ໂອ້ຍ ເມື່ອຍຖ້າ ແລ້ວກະຊິອອກມາກິນເຂົ້າແດ່ໜ້ອຍໜຶ່ງ ທ້ອງກະຮ້ອງໂຈກໂຈກ ຫິວເຂົ້າແຮງທຸກຄົນ. ແລ້ວເຮົາກໍຈະມາກິນອາຫານອີສານຄືເກົ່າທຸກຄົນ. ຄົນລາວ ຫຼືວ່າຄົນອີສານຂາດບໍ່ໄດ້ ນັ້ນກໍຄືອາຫານແບບທີ່ເຮົາມັກກິນຫັ້ນລະ. ໄປທຸກຄົນ ອາຫານທີ່ຂ້ອຍສັ່ງກໍຈະມີອີ່ຫຍັງບໍ່ຫຼາຍນະທຸກຄົນ. ເຮັດວຽກໜ້ອຍໆໜຶ່ງທຸກຄົນ ຫາເງິນໄປນຳ ແລ້ວກະຊິກິນອາຫານໄປນຳເນາະ. ແຕ່ວ່າກ່ອນຊິແບບໄປເຮັດວຽກເນາະທຸກຄົນ ກະທ້ອງກະຮ້ອງໂອກໆ ແຕ່ວ່າກໍຕ້ອງໄດ້ເຮັດວຽກເນາະທຸກຄົນ. ເພິ່ນກໍມາເສີບອາຫານ ກໍເປັນຕຳບັກຫຸ່ງເນາະທຸກຄົນເນາະ. ອັນນີ້ຂ້ອຍກະຈະກິນຢູ່ໜ້າດ່ານຂົວມິດຕະພາບລາວໄທເນາະທຸກຄົນ. ນີ້ ອັນນີ້ຂ້ອຍກະສັ່ງມາ ກໍຈະມີຕຳບັກຫຸ່ງເນາະ ແລ້ວກະເຂົ້າໜຽວ ແລ້ວກໍຈະມີແຈ່ວປາແດກໃສ່ແມງດາເນາະທຸກຄົນ. ຫອມໆ ຂໍຄຸຍແດ່ຈັກບາດ ປາດ ໂອ້ຍ ຫອມແທ້ຫອມວ່າ ພີ່ນ້ອງປ້ອງປາຍເອີຍ ຂ້ອຍອະທິບາຍບໍ່ຖືກເນາະ. ແລ້ວກໍຈະມີຊີ້ນຫຼອດເປັນເນື້ອງົວເນາະທຸກຄົນ. ເວົ້າຫຼາຍນ້ຳລາຍແຕກອີກພຸ້ນນະ. ໂອ້ຍ ຂໍກິນຕຳບັກຫຸ່ງກ່ອນ. ເວົ້າແລ້ວກໍນ້ຳລາຍໄຫຼເນາະທຸກຄົນເນາະ. ເອົາ ກິນຜັກໃສ່ເນາະທຸກຄົນ ບໍ່ມີຜັກບໍ່ແຊບເນາະທຸກຄົນ. ຈົກເຂົ້າໜຽວໜ້ອຍໜຶ່ງທຸກຄົນ. ຈິ້ມແຈ່ວປາແດກກູ ໂອ້ຍ ມັກແຮງອີ່ຫຼີ. ຂ້ອຍຊື້ເມືອຫ້າກັບທຸກຄົນ. ອັນນີ້ຈະເປັນແໜມທີ່ວ່າເຂົາເຈົ້າຍ່າງໄວ້ແລ້ວເນາະທຸກຄົນ. ແຊບ ພໍດີກິນແບບສົມເນາະ. ແລ້ວຂ້ອຍກໍຈະແນມໄປເຫັນນ້ອງໝາເນາະທຸກຄົນ ເພິ່ນມາແນມເບິ່ງຂ້ອຍກິນເນາະ. ຢາກກິນເຂົ້າຫວາ ດຽວແມ່ຈັດການໃຫ້ນະທຸກຄົນ. ສັ່ງປີ້ງໄກ່ໄປໃຫ້ເລີຍ ເປັນໄມ້ເລີຍທຸກຄົນ. ໂອ້ຍ ມາເອົາບຸນນຳກັນນະທຸກຄົນ. ນ້ອງຈ່ອຍ ແມ່ມຸ້ຍກໍເລີຍຈັດໄກ່ໃຫ້ໄປເລີຍນະທຸກຄົນ. ແຕ່ວ່າຕອນໃຫ້ນ້ອງກິນເນາະ ບໍ່ໄດ້ຖ່າຍນະທຸກຄົນ. ນ້ອງກໍແນມຕາ ມອງໆ ຂອບໃຈເດີແມ່ມຸ້ຍ. ອຸ້ ໃຈເນາະ. ມື້ນີ້ຂ້ອຍກະໄດ້ເຮັດບຸນກັບນ້ອງໝາຈອນຈັດເນາະທຸກຄົນ. ຫຼັງຈາກເຮັດອີ່ຫຍັງລຽບຮ້ອຍແລ້ວກະຈະຂໍອະນຸຍາດເດີນທາງກັບປະເທດລາວແລ້ວເນາະທຸກຄົນ. ແລ້ວເຈີກັນໃໝ່ຄລິບໜ້າເນີ.